ແຕ່ກະຄົນເຂດນີ້ນີ້ເຂົາຈະບໍ່ໄປທາງນີ້ເດັດຂາດພີ່ນ້ອງ. ເສັ້ນທາງມັນຈະອັນນັ້ນ ມັນຈະເປັນເຫວຊັນ ແລ້ວກະຊິເປັນພຸ່ມໄມ້ພີ່ນ້ອງເນາະ. ມາໃນຊ່ວງນີ້ກະເປັນຊ່ວງທີ່ວ່າຮ້ອນໆແດ່ພີ່ນ້ອງ ບັນຍາກາດກະບໍ່ຄ່ອຍໂອເຄປານໃດ. ພີ່ນ້ອງ ກ່ອນທີ່ເຮົາຈະເດີນທາງຕໍ່ເນາະ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາແວ່ເບິ່ງບັນຍາກາດຕາມຖະໜົນຫົນທາງພີ່ນ້ອງ. ນີ້ຄືສາຍນ້ຳຫຼັກໆ ທີ່ວ່າຊາວບ້ານຢູ່ທາງເຂດຕະເປືອລະອານໃຊ້ພີ່ນ້ອງເນາະ. ເປັນໝູ່ບ້ານທີ່ມີວິຖີຊີວິດແບບດັ້ງເດີມ ແລ້ວກະອາບນ້ຳກະອາບຢູ່ນີ້ພີ່ນ້ອງເນາະ ຫາຢູ່ຫາກິນກະຢູ່ນີ້. ນ້ຳນີ້ຈະເປັນນ້ຳທີ່ວ່າໄຫຼຕະຫຼອດປີ ໄຫຼມາແຕ່ຜາບັງພີ່ນ້ອງເນາະ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ. ສ່ວນຫຼາຍຄົນໃນເຂດນີ້ນີ້ ເຂົາຈະມັກເຮັດສວນຜັກ. ໂຕນີ້ຈະເປັນສວນຜັກພີ່ນ້ອງ. ສວນຜັກເຂົາເຈົ້ານີ້ຈະມັກເຮັດໄວ້ຕາມແຄມແມ່ນ້ຳແບບນີ້ເນາະ. ເວລາເຮົາໄປໃນເຂດຊົນນະບົດ ເຮົາຈະເຫັນແບບຊີ້ຫຼາຍ ບໍ່ວ່າຈະເປັນເໜືອໃຕ້ພີ່ນ້ອງ ບໍ່ວ່າຈະເປັນທາງເມືອງບົວລະພາເນາະ ເຮົາຈະເຫັນແບບຊີ້ຫຼາຍພີ່ນ້ອງເນາະ. ສວນຜັກຢູ່ແຄມນ້ຳ ເພາະວ່າມັນຈະສະດວກສະບາຍໃນການຫົດຜັກພີ່ນ້ອງ. ນ້ຳກໍຢູ່ໃກ້ໆນີ້ ກໍຖືໂອ້ ຖືຂັນ ຖືບົວມາຫົດໂລດພີ່ນ້ອງ ມັນກໍຊິສະບາຍກວ່າຫັ້ນນະ. ສະນັ້ນຊາວບ້ານເຂົາເຈົ້າທາງເຂດນີ້ຈຶ່ງມັກເຮັດສວນຜັກຢູ່ໃນແຫຼ່ງນ້ຳ ຫຼືວ່າໃກ້ກັບແຫຼ່ງນ້ຳ. ຖ້າວ່າຖືກຊ່ວງຝົນກໍເຮັດບໍ່ໄດ້ແຫຼະພີ່ນ້ອງ ທາງເຂດນີ້ນ້ຳມັນຈະຖ້ວມເນາະ ຄືວ່າໝູ່ບ້ານນີ້ຕັດຂາດຈາກໂລກພາຍນອກພຸ້ນແຫຼະ. ພຸ້ນ ນ້ຳມັນຈະຂຶ້ນຮອດພຸ້ນພີ່ນ້ອງເນາະ ນ້ຳມັນຈະຂຶ້ນຮອດພຸ້ນ ຮອດຕີນຕົ້ນໄຮພຸ້ນພີ່ນ້ອງ ຫຼືວ່າຮາກໄຮ ຮາກຕົ້ນໄຮນັ້ນເນາະ ຂຶ້ນຮອດພຸ້ນແຫຼະ. ຖືວ່າເປັນນ້ຳທີ່ວ່າມາແຮງມາຫຼາກພີ່ນ້ອງ ນ້ຳຫຼາກຫຼາຍເຕີບນະ. ເບິ່ງ ອັນນີ້ທາງຫຼັງບ້ານເຂົາເຈົ້ານະ ກໍຊິເປັນສາຍນ້ຳແຫຼ່ງນ້ຳທີ່ວ່າໄຫຼຈົນໄປຮອດເຊບັ້ງຫຽງ ຫວ່າງຂົວຈົມຫັ້ນພີ່ນ້ອງ ໄຫຼໃສ່ນ້ຳເຊບັ້ງຫຽງນັ້ນເອງເນາະ. ເດີນທາງກັນຕໍ່ພີ່ນ້ອງເນາະ. ເສັ້ນທາງທີ່ເຮົາໄປນີ້ກໍເປັນເສັ້ນທາງແຫ່ງຂຸນເຂົາ ເປັນເສັ້ນທາງທີ່ວ່າຍາກເຕີບພີ່ນ້ອງເນາະ. ບ່າວໂນດກະວ່າອາດຈະຮອດທາງແວ່ ຫຼືວ່າອາດຈະຮອດລາໂກນີ້ປະມານ 2 ຫາ 3 ໂມງພຸ້ນແຫຼະ ຈຶ່ງຈະຮອດພີ່ນ້ອງເອີຍ. ເພາະວ່າເສັ້ນທາງມັນກໍບໍ່ໄດ້ງ່າຍ ມັນກໍຢູ່ຂ້າງໃນເລິກແດ່. ຖ້າວ່າເຮົາມາແບບຊີ້ນີ້ ຕ້ອງກະກຽມອຸປະກອນການສ້ອມແປງລົດໃຫ້ດີພີ່ນ້ອງເນາະ. ອຸປະກອນການສ້ອມແປງລົດນີ້ສຳຄັນທີ່ສຸດເລີຍເດ້ ໃນການມາໃນເຂດນີ້ ເພາະວ່າຖ້າເຮົາມາແບບຊີ້ນີ້ ທາງເຂດນີ້ນີ້ຈະຫາຍາກຮ້ານສ້ອມແປງລົດຈັກ ຈະມີເປັນບາງໝູ່ບ້ານເທົ່ານັ້ນ. ຖ້າວ່າລົດເພຕາມຫົນທາງທີ່ເຮົາຈະເຂົ້າໄປແບບຊີ້ ທາງເປ່ເພແດ່ ລົດເພແດ່ ແລ້ວກະບໍ່ມີຮ້ານແປງນີ້ ໂອ້ ຍາກເລີຍແຫຼະພີ່ນ້ອງເອີຍເນາະ. ນ້ຳມັນກໍຄືກັນ ຕ້ອງໃສ່ໃຫ້ມັນເຕັມຖັງພີ່ນ້ອງ ຕ້ອງໃສ່ໃຫ້ເຕັມຖັງ ຈຶ່ງຈະເຂົ້າມາໃນເຂດແບບນີ້ໄດ້. ຖ້າວ່າໃຜມີຕຸກສຳຮອງກະເຕີມຕິດເຂົ້າມານຳພີ່ນ້ອງເອີຍເນາະ. ພີ່ນ້ອງ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ເສັ້ນທາງທີ່ບ່າວໂນດເຂົ້າມາກໍເປັນເສັ້ນທາງທຸລະກັນດານ ເປັນເສັ້ນທາງທີ່ວ່າຕັດຂາດຈາກໂລກພາຍນອກ. ຖ້າມາໃນເຂດນີ້ແນະນຳວ່າເຊັກລົດໃຫ້ດີພີ່ນ້ອງເນາະ. ຢາງລົດແມ່ນຫຍັງນີ້ຕ້ອງດີ ຕ້ອງເອົາຢາງສຳຮອງມານຳ ຕ້ອງເອົາໄສ້ໃນມານຳພີ່ນ້ອງເອີຍ ໄສ້ໃນຢາງເນາະ. ຖ້າວ່າເຮົາບໍ່ເອົາມານຳນີ້ ລົດເຮົາເພບໍ່ ຫຼືວ່າຢາງຮົ່ວນີ້ ໂອ້ ຊວຍເລີຍແຫຼະພີ່ນ້ອງເອີຍ. ເວລາເຮົາເຂົ້າມາຂ້າງໃນແບບນີ້ເນາະ ໝູ່ບ້ານຂ້າງໜ້ານີ້ ບ່າວໂນດອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ໃນຂຸນເຂົາຄືກັນ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າງຽບໆເລີຍແຫຼະພີ່ນ້ອງ. ຊາວບ້ານເຂົາກໍໄປໄຮ່ໄປສວນໝົດແລ້ວພີ່ນ້ອງ ງຽບເນາະ. ຖ້າວ່າເຮົາຢາກເຫັນບັນຍາກາດດີໆ ບັນຍາກາດຄັກ ກໍຕ້ອງມາຍາມເຊົ້າໆພີ່ນ້ອງ ເຮົາຈຶ່ງຈະເຫັນໄດ້ເນາະ. ຖ້າເຮົາມາໃນຊ່ວງນີ້ກໍຄືເຫັນໄດ້ບັນຍາກາດຈະງຽບແດ່. ແຕ່ວ່າເຮົາມາໃນຊ່ວງ ລະລະດູຝົນບັນຍາກາດກໍຊິດີກວ່ານີ້ອີກພີ່ນ້ອງເອີຍເນາະ. ດຽວຂີ່ເລາະໆໝູ່ບ້ານໃຫ້ພີ່ນ້ອງໄດ້ເບິ່ງກ່ອນຈະເດີນທາງຕໍ່ພີ່ນ້ອງ. ເປັນໝູ່ບ້ານທີ່ຢູ່ຂ້າງໃນ ແບບຊີ້ ເປັນໝູ່ບ້ານເດີມໆນະ. ສ່ວນຫຼາຍຄົນເຂດນີ້ກໍຈະເປັນຄົນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງ ທີ່ວ່າເພິ່ນອາໄສຢູ່ຂ້າງໃນແບບຊີ້ເນາະ. ໝູ່ບ້ານນີ້ຈະບໍ່ມີສ້ວມເດີພີ່ນ້ອງ, ຈະບໍ່ມີຫ້ອງນ້ຳ, ຈະມີແຕ່ນ້ຳລິນແບບຊີ້ແຫຼະ ທີ່ວ່າມັນໄຫຼຕະຫຼອດປີ. ມາໃນຊ່ວງນີ້ກໍເປັນຊ່ວງທີ່ວ່າຮ້ອນໆແດ່ພີ່ນ້ອງ, ບັນຍາກາດກໍບໍ່ຄ່ອຍໂອເຄປານໃດ. ສະບາຍດີ. ບັນຍາກາດບໍ່ຄ່ອຍດີປານໃດນະພີ່ນ້ອງເອີຍເນາະ, ມາໃນຊ່ວງນີ້ກະ ດຽວເດີນທາງກັນຕໍ່ພີ່ນ້ອງເອີຍ. ອອກໄປນີ້ກະຊິເປັນພຸ້ນແຫຼະ ບ້ານຕະເປືອ ອ່ານ ສະບາຍດີ. ໂອ້ຍ ບໍ່ແມ່ນ ອອກໄປນີ້ກະໜ້າຈະເປັນບ້ານລະອານເດ້ພີ່ນ້ອງເອີຍ, ບ້ານລະອານນີ້ໄດ໋ ອອກໄປນີ້ກະເນາະ. ເຂດນີ້ຈະເປັນເຂດລະອານ ລະອານຕະເປືອພີ່ນ້ອງ. ສ່ວນຫຼາຍເພິ່ນຈະຮ້ອງຊື່ບ້ານເພິ່ນເປັນຊື່ບ້ານລະອານຕະເປືອເດີ ເຂດນີ້. ອາກາດຮ້ອນພີ່ນ້ອງເອີຍ, ອາກາດຮ້ອນຫຼາຍ. ໂທ້ ຖ້າບໍ່ໄດ້ຊື້ນ້ຳເຂົ້າມານີ້ຢູ່ບໍ່ໄດ້ເລີຍລະນີ້. ເຈັບຫົວມົວເກົ້າເລີຍພີ່ນ້ອງເອີຍເນາະ. ເປັນເສັ້ນທາງທີ່ປ່ຽວພີ່ນ້ອງ. ຖ້າມາຍາມຝົນນີ້ບໍ່ແນະນຳໃຫ້ມາແລ້ວພີ່ນ້ອງ, ຕ້ອງມາຍາມແລ້ງແບບຊີ້ມາໄດ້, ແຕ່ວ່າຕ້ອງມີໝູ່ມານຳ ມີຄູ່ມີໝູ່ມານຳ. ຂຶ້ນພູພີ່ນ້ອງ ຂຶ້ນພູ. ໂອ້ຍ ເສັ້ນທາງແຫ່ງຂຸນເຂົາ ຕ້ອງໄດ້ຂຶ້ນພູປີນພູແບບຊີ້. ເວລາໄປເຂດຊົນນະບົດຕ້ອງຜ່ານປ່າຜ່ານດົງໄປພີ່ນ້ອງເອີຍເນາະ ກ່ອນຈະຮອດແຕ່ລະໝູ່ບ້ານ. ໂອ້ ແດດຮ້ອນຂະໜາດພີ່ນ້ອງເອີຍ, ແດດຮ້ອນແດດຈ້າຂະໜາດເລີຍ. ຄິດວ່າມາເຂດນີ້ອາກາດຈະເຢັນ, ອາກາດຍັງຮ້ອນຢູ່. ພຸ້ນແຫຼະ ວິດໄປປະມານເດືອນ 7 ເດືອນ 8 ພີ່ນ້ອງເອີຍ, ອາກາດຈຶ່ງຈະໜາວນະ, ອາກາດຈຶ່ງຈະເຢັນ. ຄົນແຖວນີ້ກະຢູ່ສະບາຍແລ້ວຊ່ວງນັ້ນ. ເສັ້ນທາງໂຕນີ້ຈະເປັນເສັ້ນທາງໃໝ່. ເມື່ອກ່ອນນີ້ເຮົາຈະໃຊ້ເສັ້ນທາງພາກເບື້ອງນັ້ນ ພາກເຊເບື້ອງນັ້ນ ພາກຫ້ວຍເບື້ອງນັ້ນ ແລ້ວກໍຂ້າມຫ້ວຍເອົາພີ່ນ້ອງ. ເສັ້ນທາງນີ້ເສັ້ນທາງໃໝ່ ເຂົາເຈົ້າແປງໃໝ່ເຮັດໃໝ່ເນາະ ເພື່ອຄົນໃນເຂດນີ້ຈະເດີນທາງສະດວກສະບາຍກວ່າເກົ່າ. ຊາວບ້ານຢູ່ໃນເຂດນີ້ນີ້ແມ່ນເຂົາເຈົ້າຈະໃຊ້ເສັ້ນທາງເສັ້ນນີ້ເປັນທາງສາຍຫຼັກ. ຖ້າວ່າມື້ໃດຝົນຕົກແຮງ ເສັ້ນທາງເປ່ເພ ຊາວບ້ານເພິ່ນກະໄປບໍ່ໄດ້ມາບໍ່ໄດ້ພີ່ນ້ອງເອີຍເນາະ. ແຕ່ວ່າທຸກໆປີ ຖ້າວ່າທາງເປ່ເພ ຈະມີໂຄງການເຂົ້າມາສ້ອມແປງໃຫ້ ເຂົ້າມາຊ່ວຍເຫຼືອທາງຖະໜົນຫົນທາງພີ່ນ້ອງເນາະ ແລ້ວກະສຸຂະອະນາໄມນະ. ແຕ່ວ່າເຂດບ້ານອີກສອງບ້ານນີ້ຈະບໍ່ມີຫ້ອງນ້ຳ ຈະບໍ່ມີຫ້ອງນ້ຳ ຈະມີແຕ່ເຂົ້າປ່າຢ່າງດຽວ ຖ້າວ່າເຈັບທ້ອງໜັກ. EP ນີ້ເປັນ EP ພິເສດທີ່ບ່າວໂນດໄດ້ເດີນທາງຄົນດຽວພີ່ນ້ອງ. ສຳລັບເສັ້ນທາງເສັ້ນນີ້ເປັນເສັ້ນທາງທີ່ວ່າປ່ຽວ ແລະ ເປັນຕາຢ້ານ. ຖ້າວ່າເຮົາມາຄົນດຽວແບບຊີ້ນີ້ ບ່າວໂນດກໍບໍ່ກ້າທີ່ວ່າຈະຈອດຖ່າຍວິວບັນຍາກາດງາມໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໃນຊ່ວງທີ່ບ່າວໂນດຂັບລົດຈັກໄປນີ້ ກໍຊິເປັນຊ່ວງທີ່ວ່າຕ້ອງຜ່ານປ່າ. ແຕ່ເມື່ອກ່ອນເສັ້ນທາງເສັ້ນນີ້ແຮ່ງອັນຕະລາຍກວ່ານີ້ພີ່ນ້ອງ. ໃນຊ່ວງ 1 ປີກ່ອນທີ່ບ່າວໂນດເຄີຍມານີ້ ຖ້າວ່າເຮົາເຂົ້າມາໃນເສັ້ນທາງເສັ້ນນີ້ຕ້ອງໄດ້ຖືຢາງໃນ ຖືແນວສູບລົດ ແລະກະຊຸດກະແຈການສ້ອມແປງລົດມາພ້ອມ ເພາະວ່າມັນເປັນເສັ້ນທາງທີ່ວ່າຫຍຸ້ງຍາກ ແລະ ລົດມັກເພ ແລະກະເປັນເສັ້ນທາງທີ່ວ່າອັນຕະລາຍ. ຖ້າວ່າເກີດຫຍັງຂຶ້ນ ຈະບໍ່ມີໃຜຮູ້ຈັກເລີຍວ່າເຈົ້າເປັນແນວໃດພີ່ນ້ອງເອີຍເນາະ. ຖ້າວ່າເຮົາເຂົ້າມາໃນເສັ້ນທາງເສັ້ນນີ້ ເພາະວ່າມັນຈະບໍ່ມີສັນຍານໂທລະສັບ ບໍ່ມີໄຟຟ້າພີ່ນ້ອງ. ແປວ່າໝູ່ບ້ານເຂົາເຈົ້ານີ້ ຫຼືວ່າເຂດນີ້ນີ້ ຕັດຂາດຈາກໂລກພາຍນອກ. ຕະຫຼອດປີແດ່ ແລ້ວກະຊິເຮັດໃຫ້ການໄປການມາຢູ່ທາງເຂດນີ້ນີ້ຫຍຸ້ງຍາກ. ຖ້າວ່າເຮົາມາຊ່ວງຝົນກະຊິຍາກແຫຼະ ເສັ້ນທາງເສັ້ນນີ້ນີ້ພີ່ນ້ອງເນາະ. ການໄປການມານີ້ຫຍຸ້ງຍາກຫຼາຍ ນ້ຳຈະຖ້ວມພີ່ນ້ອງເອີຍ ຫົນທາງຈະເປ້ຈະເພ. ເດີນທາງກັນຕໍ່ພີ່ນ້ອງ ເສັ້ນທາງເຂົ້າໄປກະຊິເປັນເສັ້ນທາງທີ່ຂຶ້ນພູລົງພູແບບຊີ້ ແລ້ວກະເປັນເສັ້ນທາງທີ່ວ່າປ່ຽວ ແຕ່ເມື່ອກ່ອນເສັ້ນທາງເສັ້ນນີ້ນີ້ແຮ່ງຍາກກວ່ານີ້ອີກພີ່ນ້ອງເນາະ. ໃນການເດີນທາງແຕ່ລະຄັ້ງນີ້ ຖ້າວ່າໃຜຊິມາເດີນທາງເສັ້ນນີ້ນີ້ ບອກເລີຍວ່າມີແຕ່ລົດເພຢ່າງດຽວ ແຕ່ກະຄົນເຂດນີ້ນີ້ ເຂົາຈະບໍ່ໄປທາງນີ້ເດັດຂາດພີ່ນ້ອງ. ຕອນຊ່ວງທາງມັນຍັງເປ້ມັນເພເນາະ ເຂົາຈະໄປເສັ້ນທາງອື່ນພີ່ນ້ອງເອີຍ ຈະບໍ່ໄປເສັ້ນທາງນີ້. ເສັ້ນທາງລົງໄປບ້ານເຂົາເຈົ້າກໍຊິປະມານນີ້ພີ່ນ້ອງເອີຍ ໃນເຂດຊົນນະບົດ. ເມື່ອກ່ອນນີ້ແຮ່ງຍາກກວ່ານີ້ອີກພີ່ນ້ອງເນາະ. ເວລາເຮົາລົງໄປເສັ້ນທາງເສັ້ນນີ້ນີ້ ແມ່ນມັນຈະໄຫຼລົງເລີຍນະ ມັນຈະເປັນຮ່ອງດຽວ. ແຕ່ວ່າມາດຽວນີ້ນີ້ເພິ່ນແປງທາງໃໝ່ ກໍຖືວ່າຂັບລົດລົງໄປຢ່າງສະດວກສະບາຍກວ່າເກົ່າຫຼາຍພີ່ນ້ອງເນາະ. ແຕ່ວ່າກໍຊ່ວງຝົນກະຊິຍາກຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຊ່ວງຝົນກະຊິຍາກຊິລຳບາກຄືເກົ່າ. ເລາະລຽບຕາມຕີນພູແບບຊີ້ໄປ. ແຕ່ກ່ອນທາງເສັ້ນນີ້ປ່ຽວກວ່ານີ້ອີກໄດ໋ພີ່ນ້ອງ. ຫວ່າງເຮົາລົງມານີ້ ເສັ້ນທາງມັນຈະອັນນັ້ນ ມັນຈະເປັນເຫວຊັນ ແລ້ວກະຊິເປັນພຸ່ມໄມ້ພີ່ນ້ອງເນາະ. ເຮົາຕ້ອງໄດ້ຜ່ານປ່າໄມ້ແບບຊີ້ໄປ. ໂອ້ ພູເຂົາຂ້າງໜ້ານີ້ເປັນພູເຂົາຫີນບູນເລີຍນະ. ພູເຂົາທາງໜ້າເປັນພູເຂົາຫີນບູນພີ່ນ້ອງ. ພຸ້ນ ຂ້າງໜ້ານີ້ເປັນພູເຂົາຫີນບູນ ຕັ້ງທະເລີຢູ່ເນາະ ຕາມຖະໜົນຫົນທາງທີ່ຈະເຂົ້າໄປບ້ານລະອານ ເປັນໝູ່ບ້ານສຸດທ້າຍທີ່ບ່າວໂນດຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຖ່າຍທຳໝູ່ບ້ານນີ້ແລ້ວ ບ່າວໂນດກໍຈະເດີນທາງຍາວເລີຍພີ່ນ້ອງ. ຖ້າມີໂອກາດແວ່ໝູ່ບ້ານອີກ ໝູ່ບ້ານອື່ນ ດຽວຕິດຕາມຮັບຊົມໄປນຳກັນອີກພີ່ນ້ອງເນາະ. ໂອ້ ໂອ້ຍ ເສັ້ນທາງລົງໄປກະບໍ່ໄດ້ງ່າຍພີ່ນ້ອງ. ເປັນເສັ້ນທາງທີ່ວ່າຜ່ານຂຸນເຂົາແບບຊີ້ແຫຼະ. ອ້າວ ຂ້າງໜ້ານີ້ກໍຊິເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ຢູ່ໃນຂຸນເຂົາ ເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕີກັນ. ບໍ່ແມ່ນຕີກັນເດ້ພີ່ນ້ອງ, ຊົນເຜົ່າບຣູ ຊົນເຜົ່າຕີຊື່ໆ. ເປັນໝູ່ບ້ານເດີມໆຂອງເພິ່ນ. ຜູ້ຄົນອາໄສຢູ່ທາງເຂດນີ້ກະອາໄສຢູ່ທ່າມກາງທຳມະຊາດ, ຫາເງິນຫາຄຳກະຫາເງິນແບບນີ້ແຫຼະພີ່ນ້ອງເນາະ. ມີຂອງປ່າຂອງດົງກະຂາຍອອກໄປ. ແຕ່ວ່າເຂົາເຈົ້າກໍບໍ່ໄດ້ອຶດແນວຢູ່ແນວກິນປານໃດເດ້ພີ່ນ້ອງ. ຖ້າວ່າເຂົາຢູ່ໃນແບບນີ້ນະ ສ່ວນຫຼາຍກໍຊິເປັນຜັກນ້ຳ ຜັກກູດ ແລ້ວກະຊິເປັນໜໍ່ໄມ້ໃນຊ່ວງນີ້. ຫຼືວ່າຈະເປັນແນວຢູ່ແນວກິນ ເປັນຫອຍ ເປັນກະປູພີ່ນ້ອງເນາະ ຕາມແມ່ນ້ຳລຳຫ້ວຍ. ຢູ່ຫວ່າງນີ້ເປັນຫວ່າງທີ່ວ່າເຂົາເຈົ້າໃຊ້ນ້ຳໃນຊ່ວງລະດູແລ້ງ. ໝູ່ບ້ານເຂົານີ້ ຖ້າບໍ່ມີນ້ຳລິນ ເຂົາກໍຈະມາໃຊ້ນ້ຳຢູ່ນີ້ພີ່ນ້ອງເນາະ. ເປັນນ້ຳອາບນ້ຳໃຊ້ ນ້ຳດື່ມນ້ຳກິນຂອງຊາວບ້ານເຂົາເຈົ້າ ຢູ່ຫວ່າງນີ້ເລີຍພີ່ນ້ອງເນາະ. ເປັນແມ່ນ້ຳສາຍຫຼັກໆທີ່ໄຫຼອອກໄປພຸ້ນແຫຼະ ຈຸດສຸມຜາບັງພີ່ນ້ອງເນາະ ຫຼືວ່າໄຫຼອອກໄປຜາບັງນັ້ນເອງ. ຕອນນີ້ບ່າວໂນດເຂົ້າມາຮອດແລ້ວ. ເວົ້າອີກຢ່າງໜຶ່ງ ໝູ່ບ້ານນີ້ກໍຊິເປັນແບບໝູ່ບ້ານລຶກລັບ ໝູ່ບ້ານລຶກລັບທີ່ຢູ່ຂ້າງໃນເລິກພີ່ນ້ອງ ຫາຍາກແຫຼະ ຜູ້ຄົນທີ່ວ່າຈະເຂົ້າມາຫຼິ້ນມາທ່ຽວຢູ່ຫວ່າງນີ້ພີ່ນ້ອງ.